ລໍປຸກແລ້ວ. ພໍ່ກໍມີວຽກງານປານເລີຍເນາະ ພໍໄປໄດ້. ຄັນວ່າເປັນຊ່າງກໍຊ່າງຈຳເປັນ. ມັນບໍ່ໄດ້ເນັ້ນທີ່ໜ້າຕາເດ້ເນາະ ເນັ້ນທີ່ຄວາມແຊບພຸ້ນ. ເຮັດແຊບມັນກໍແຊບເອງແຫຼະ. ໜ້າຕາຂອງມັນ ນີ້ ແກງບໍ່ ແກງນັ້ນນີ້ ນີ້ ຊື້ໄດ້ ນີ້ ກໍຈະເຕັມ ເກືອບເຕັມກະປຸກ. ວ້າ ມັນນຳເລີຍ ຕັ້ງຫ້າງເລີຍ. ສະບາຍດີ ມື້ນີ້ກໍພົບກັບສາວຜູ້ໄທອີກແລ້ວ. ມື້ນີ້ສາວຜູ້ໄທຈະມາເຮັດໝໍ້ໜໍ່ໄມ້ສູ່ກິນ ແລ້ວກະສູດໜໍ່ໄມ້ສົ້ມສາວຜູ້ໄທ ວ່າສາວຜູ້ໄທເຮັດແນວເລີໜໍ່ໄມ້ສົ້ມນະ ມັນຢູ່ກິນໄດ້ເປັນປີພຸ້ນໃດ໋. ນີ້ ສາວຜູ້ໄທກຳລັງໜຶ້ງເຂົ້າ ໜຶ້ງເຂົ້າແລ້ວກໍຈັ່ງໝໍ້ໜໍ່ໄມ້. ນີ້ໜໍ່ໄມ້ສົ້ມທີ່ເຮົາແຊ່ໄວ້ມື້ວານນີ້ ເຮົາກໍຈະເຈີນ້ຳມັນອອກ ແລ້ວກໍມາຄັ້ນເກີ ແລ້ວກໍຈັ່ງມາໃສ່ກະປຸກບາດນີ້. ຫຼັງຈາກທີ່ເຮົາເຈີນ້ຳມັນອອກແລ້ວ ນ້ຳເກົ່າມັນຖິ້ມແລ້ວ ເຮົາກໍມາກະລົນເກີມັນ. ເຮົາແຊ່ນ້ຳໄວ້ຄືນໜຶ່ງເລີຍເດີທຸກຄົນ. ແລ້ວກໍມາໃສ່ກະປຸກບາດນີ້ ໃສ່ກະປຸກງຳໄວ້ ມີໃຫ້ລົມເຮົາເລີຍ. ເຮືອນສາວຜູ້ໄທນ້ອຍໆ ກິນໄດ້ເປັນປີ. ແກງເກາະເຮົາກໍໃສ່ໄດ້ໄດ໋ ຕົ້ມປາບໍ່ ຫຼືວ່າເຮົາແກງບໍ່ ແກງນັ້ນນີ້ ນີ້ ໃສ່ໄດ້. ນີ້ ກໍຈະເຕັມ ເກືອບເຕັມກະປຸກ ແລ້ວເຮົາກໍໄປໃສ່ນ້ຳລ້າໆ ບາດນີ້ ໃສ່ນ້ຳກັອກກໍໄດ້. ນີ້ ເພາະວ່າເຮົາໄມ່ໄດ້ຈະກິນນ້ຳມັນເດ້ ມີແຕ່ເຮົາເອົາແຊ່ຊື່. ໃສ່ພໍດີ ຕົ້ມໜໍ່ໄມ້ແຫຼະ ແລ້ວກໍພໍ. ຫຼັງຈາກທີ່ມັນເປັນແລ້ວນີ້ ເຮົາຢາກກິນ ເຮົາກໍຕ້ອງເອົາອອກມາລ້າງກ່ອນໄດ໋. ມີແມ່ນແບບເຮົາຢາກກິນແລ້ວເຮົາຈົກອອກມາກິນໂລດໄດ໋. ເຮົາຈົກອອກມາ ເຮົາກໍຕ້ອງໄດ້ລ້າງກ່ອນ ເພາະວ່າຄັນສົມມຸດເຮົາກິນໂລດ ມັນຈະເຄັມ ເພາະວ່າໃສ່ເກີຫຼາຍເດ້. ນີ້ ແລ້ວໆ ເຮົາກໍງຳໄວ້ບາດນີ້ ເຮົາຢາກມາເຮັດໝໍ້ໜໍ່ໄມ້ບາດນີ້. ເຮົາເຮັດໝໍ້ໜໍ່ໄມ້ ເຮົາກໍຕ້ອງໄດ້ຕອງ ໄປເອົາຕອງກ່ອນບາດນີ້. ນີ້ຕອງ ຕອງກໍຢູ່ແຄມເຮືອນສາວອຸໄທນີ້ແຫຼະ. ນີ້ ເອົາຈັກສາມສີ່ໃບ. ກໍເລືອກເອົາແຕ່ໂຕງາມໆ ຕໍ່ ໄປ ເຮົາໄດ້ຕອນ ເຮົາກໍໄປເອົາຫົວສີໄຄ ແລ້ວກະມາຕິວດິບ ຢຳເຜັດອັນນີ້ແຫຼະ. ນີ້ເຮົາກະຫັກຫົວຜັກເສີມມາແລ້ວ ແລ້ວເຮົາກໍຈະເອົາຜັກນາງຕູ້ ນີ້ ເອົາໄປເສີກັບໝໍ້ນຳ ມັນຈຶ່ງຫອມແຊບຄູ່ກັນ. ຄັນເຮົາເດັດມັນແຫ້ງແຕ່ໄດ້ແຕ່ດີເດ້ ຜັກນີ້ ຊາວໄທເດັດກິນຄູ່ມື້. ຊ່ຳນີ້ກໍພໍແລ້ວ ໄປເຮັດໝໍ້ໜໍ່ໄມ້ເຮົາບາດນີ້. ນີ້ກໍຄືຫອຍສາຍ ຫອຍໂຕນີ້ນະ ບ້ານຊາວຜູ້ໄທເອີ້ນວ່າຫອຍສາຍ. ແມ່ຊາວຜູ້ໄທເອົາອອກມາຜ່າມື້ວານນີ້ເດ້ ເພິ່ນອອກມາດິນນຳ ແລ້ວເພິ່ນກໍເອົາອອກມາຜ່າ. ມື້ໜ້າຊາວຜູ້ໄທຢູ່ໄປງົມເອົາຢູ່ເສມື້ໜ້າ ມື້ໜ້າເຮົາຈະລົງໄປງົມເອົາຢູ່ເສມື້ໜ້າ. ໄປ ຕອນນີ້ເຮົາກໍຢູ່ວ່າໝໍ້ໜໍ່ໄມ້ທຸກຄົນ. ນີ້ຄືໝໍ້ໜໍ່ໄມ້ຂອງເຮົານະ. ຜັກເທມ ແລ້ວກະມະເຕວ ຜັກເສີ. ກະເຊີແປ້ງນົວ ກະເກືອ ຢ່າມັນເຄັມໃສ່ຫຼາຍກັນ ຕຳເຄື່ອງໃຫ້ມັນມົ້ນບາດນີ້. ບາດນີ້ເຮົາໄປເຊີເຂົ້າເບີບາດນີ້. ເຊີຊີຫຼາຍໆໂລດ ໃຫ້ມັນຂຸ້ນໆຄັກໆ. ແມງເປີ້ລູກ. ເຮົາຕຳສ່ວນປະສົມເຂົ້າກັນແລ້ວ ເຮົາກໍເຊີໜໍ່ໄມ້ບາດນີ້ ເຊີໃນຄົກນີ້ເລີຍ. ໂອ້ ຫຼາຍເດ້ ຈາກມື້ວານຄືວ່າໜ້ອຍດຽວນະ ເຊີໄປເຊີມາ ໂອ້ ຫຼາຍເຕີບ. ງວກ ງວກຕໍ່ ງວກໃຫ້ມັນເຂົ້າກັນ. ເຂົ້າເຮົາໃກ້ຊິສຸກແລ້ວ ພໍດີເຮົາກຽມເຄື່ອງໝໍ້ໜໍ່ໄມ້ແລ້ວ ແລ້ວກໍພໍດີເຂົ້າສຸກ ເທົາເຂົ້າ ແລ້ວກໍພໍດີໜຶ້ງໝໍ້ໜໍ່ໄມ້ຕໍ່ເລີຍ. ບາດນີ້ເຮົາກໍເຊີປາແດກບາດນີ້ ເຊີບົງໜຶ່ງ ເອົາ ເຊີຫຼາຍຢ່າມັນເຄັມ ງວກໆຕໍ່ ໃຫ້ມັນເຂົ້າກັນ. ນີ້ເຮົາກໍເຊີຜັກລູລັກບາດນີ້ ເຊີຜັກອີ່ຕູ ກັບຜັກຂະແຍງ ເຊີເຂົ້າໄປເລີຍ. ຈຶ່ງຫອມ ໃສ່ຜັກຂະແຍງຫຼາຍມັນຈຶ່ງຫອມ. ບັດນີ້ເຮົາກໍຈະມາຫໍ່ບັດນີ້ ຫໍ່ກະອີງຕາມຄົນເຄີຍ ລຶ້ງເຄີຍເລີຍວ່າ ເຄີຍຫໍ່ແບບໃດ. ສາວໄທນະເຄີຍຫໍ່ແບບນີ້ ຫໍ່ຄືຫໍ່ໝົກຫວກ ຫໍ່ໝົກຫວກເອົາໄປຝາກປ້າ. ດຽວລໍປຸກນະ. ຫໍ່ກໍມີຫຍັງງາມປານເລີຍດອກ ພໍໄປໄດ້. ຄັນວ່າເປັນຊ່າງກໍຊ່າງຈຳເປັນ. ມັນບໍ່ໄດ້ເນັ້ນທີ່ໜ້າຕາເດ້ເນາະ ເນັ້ນທີ່ຄວາມແຊບພຸ້ນ. ເຮັດແຊບມັນກໍແຊບເອງແຫຼະ. ນີ້ໝົກຂອງເຮົາກໍແລ້ວຮຽບຮ້ອຍ ໄດ້ສອງ ສີ່ ໄດ້ຫ້າໝົກ ໄດ້ຫ້າໝົກ. ບັດນີ້ເຮົາກໍຈະເອົາໄປໜຶ້ງ ໜຶ້ງໃສ່ຫວດບັດນີ້ນະ. ເຮົາກໍມາຈີບໃສ່ຫວດ. ນີ້ໝໍ້ໜໍ່ໄມ້ຂອງເຮົາກໍສຸກແລ້ວ. ແກະລົງເບິ່ງໜ້າຕາຂອງມັນ. ນີ້ ໂອ້ຍ ຫອມຫວຍໆຢູ່ທຸກຄົນເອີຍ. ນີ້ອາຫານຂອງເຮົາມື້ນີ້ ໝໍ້ໜໍ່ໄມ້ ແລ້ວກະຈາມ. ມາເດີ ມາກິນເຂົ້ານຳສາວຜູ້ໄທເດີ ບັດນີ້ເດີ. ໝໍ້ໜໍ່ໄມ້ຮ້ອນໆ ປັ້ນເຂົ້າກະເຂົ້າຮ້ອນໆ ໜຽວໆ. ນ້ອງວ່າເດີ ເດີ ແຊບ. ໂອ້ ແຊບເວີຍ ວ່າແລ້ວກໍໄດ້. ບໍ່ຄິດວ່າຕົວເອງໝໍ້ໜໍ່ໄມ້ແຊບປານນີ້. ພໍດີເຈົ້າຢ່າໄປອັນນັ້ນນະ ເອົາໄປຕ້ອນຮັນຊີນຳເດີ ຢ້ານວ່າເພິ່ນຈະກິນ. ຈ້ຳແຈ່ວອ້າຍນະ. ນ້ຳ ດຽວລອງດູໂດດ ຂາດບໍ່ໄດ້ໂລດ. ວ້າ ມັນນຳເລີຍ ຕັ້ງຫ້າງເລີຍ ນັ່ງເອົາເຂົ້າ. ໂອ້ ມັກແຈ່ວຈ້ະເນາະ ກິນແຕ່ແຈ່ວ. ອັນນີ້ສະບາຍເລີຍ ງ່າຍ ກິນແຈ່ວ. ໂອ້ ປັ້ນເອງ ເຈົ້າເອງ. ນ້ຳ ນ້ຳ ເຮົາກິນເລີຍ. ມາເຮັດເອງບັດນີ້ ເຮັດເອງ. ຮັດເດ້ ແຊບບໍ່? ຊື້ເອົາ. ຜ່ານໄປ 5-6 ນາທີ ໝົດຕອດ. ຖ້າເບິ່ງມາເບິ່ງສາວຜູ້ໄທກໍຂໍຂອບໃຈຫຼາຍໆເດີ ຝາກຕິດຕາມວ່າສາວຜູ້ໄທເຮັດໄປທາງໃດ ຊຸດໜ້າກໍຝາກຕິດຕາມຮັບຊົມທຸກຄົນ. ສະບາຍດີ.